ເຄ ທຸກຄົນສະບາຍດີ, ຂ້ອຍຊ່າງໂຢ ຊ່າງກີຕາ. ມື້ນີ້ເຮົາມາສະຫຼຸບເນາະ ສຳລັບຄລິບກ່ອນໜ້ານີ້ທີ່ບອກວ່າຈະແຈກກີຕາໂຕນີ້ເດີທຸກຄົນເດີ. ມື້ນີ້ເນາະ ຮອດແລ້ວວັນທີ 30 ຄລິບຍັງບໍ່ເຖິງເປົ້າໝາຍເນາະ, ບໍ່ສາມາດປົດລັອກໃນການແຈກໄດ້. ແຕ່ວ່າມື້ນີ້ຂ້ອຍໄດ້ຕັດສິນໃຈປ່ຽນເນາະ, ກໍຄືຂ້ອຍຈະແຈກໄປເລີຍເດີ ສຳລັບກີຕາໂຕນີ້ເດີ. ເຫດຜົນທີ່ຈະແຈກ ຕອນແລກຄິດວ່າຖ້າບໍ່ຮອດແມ່ນຈະຂາຍໃນລາຄາ 500,000, ແຕ່ວ່າຂ້ອຍໄດ້ຄິດທົບທວນໃໝ່ ແລ້ວກະປ່ຽນໃຈວ່າຈະບໍ່ຂາຍດີກວ່າເນາະ, ເພາະວ່າຕ້ອງການທີ່ຈະ ເວົ້າງ່າຍ ຕ້ອງການທີ່ຈະສົ່ງເສີມໃຫ້ເດັກໆ ຫຼືວ່າໄວລຸ້ນທີ່ກຳລັງຂຶ້ນໃໝ່ເນາະ ໄດ້ມີໂອກາດໄດ້ຈັບຕ້ອງກີຕາ ຫຼືວ່າເຄື່ອງດົນຕີເນາະ, ເພື່ອທີ່ຈະ ເວົ້າງ່າຍໆ ບໍ່ຢາກໃຫ້ໄປເຮັດແນວອື່ນນະນະ. ຖ້າໄດ້ມີໂອກາດໄດ້ຈັບກີຕາ ເພື່ອອາດຊິມັກຊິຖືກໃຈ ແລ້ວກະຫັນມາຫຼິ້ນດົນຕີຫຼາຍກວ່າການໄປຫຼິ້ນແນວອື່ນ ສິ່ງທີ່ມັນບໍ່ດີນະທຸກຄົນນະ. ອັນນີ້ຂ້ອຍຄິດວ່າຂ້ອຍຈະສົ່ງເສີມທາງດ້ານດີ ໜ້າຈະດີກວ່າເນາະທຸກຄົນເນາະ. ເພາະສະນັ້ນຂ້ອຍຢາກຈະແຈກກີຕາໂຕນີ້ໄປເລີຍ, ບໍ່ຈຳເປັນຕ້ອງມີຄອມເມັນ, ບໍ່ຈຳເປັນຕ້ອງກຳນົດວ່າຈະຕ້ອງຄອມເມັນເທົ່ານັ້ນເທົ່ານີ້ ແຊເທົ່ານັ້ນເທົ່ານີ້ເນາະ ໃນຄລິບນີ້ເດີທຸກຄົນເດີ. ສຳລັບຜູ້ໃດທີ່ຢາກໄດ້ ຄອມເມັນມາ. ຕອນແລກຂ້ອຍວ່າຈະແຈກໃຫ້ສະເພາະກຸ່ມເດັກນ້ອຍ ຫຼືວ່າໄວລຸ້ນອາຍຸ 10 ປີຂຶ້ນໄປເຖິງ 18 ເດີທຸກຄົນເດີ. ແຕ່ວ່າຕອນນີ້ເຮົາມາເປີດໃຈ ເອົາເປັນວ່າຜູ້ໃດທີ່ຄອມເມັນມາ ແມ່ນມີສິດໝົດເດີທຸກຄົນເດີ. ກະຕິກາງ່າຍໆ ມີແຕ່ສຳລັບຜູ້ໃດທີ່ເບິ່ງຄລິບນີ້ເດີ ເບິ່ງໃຫ້ຈົບໃຫ້ເຖິງເດີ ເບິ່ງໃຫ້ຈົບຄລິບເດີທຸກຄົນເດີ. ມີແຕ່ເຂົ້າມາຄອມເມັນ ແລ້ວກະຢ່າລືມຂຽນ ຖ້າເຂົ້າມາແລ້ວຍັງບໍ່ມີຄົນມາຄອມເມັນເດີ ອ່ານເບິ່ງຄອມເມັນໃຫ້ຈົບເດີທຸກຄົນ. ອ່ານເບິ່ງແດ່ວ່າມີຈັກຄົນຄອມເມັນແລ້ວ. ສຳລັບຄົນທີ່ເຂົ້າມາຄົນແລກກະຄອມເມັນວ່າຢາກໄດ້ ພິມ 1 ເດີ ໝາຍເລກ 1 ອາດຈະຂຽນວ່າໝາຍເລກ 1 ຫຼືວ່າ A1 ກໍໄດ້ ພິມເຂົ້າມາວ່າ A1 A1 ແລ້ວຄອມເມັນເຫດຜົນທີ່ຢາກໄດ້. ຄົນທີ່ເຂົ້າມາໃຫ້ພິມ ສາມາດພິມຂໍ້ຄວາມຕໍ່ກັນລົງມາໄດ້ເດີ, ແຕ່ວ່າບໍ່ຢາກໃຫ້ພິມອອກທາງນອກ ເພາະວ່າເຮົາຈະກວດເບິ່ງ. ແລ້ວກະຄົນທີສອງກະໃຫ້ພິມວ່າ A2 ໄລ່ຕາມລຳດັບໄປເລື້ອຍໆເນາະ, ເບິ່ງຄອມເມັນວ່າມັນມີຈັກຄົນຈັກຄົນ ແລ້ວພິມຕໍ່ໄປ, ເພາະວ່າຂ້ອຍຈະຂຽນເປັນເລກເນາະ, ຂຽນເປັນເລກແລ້ວກະຈັບສະຫຼາກ ຈັບສະຫຼາກເດີ ຈັບສະຫຼາກ ຂຽນໃສ່ກະດາດແລ້ວກະຈັບສະຫຼາກ ມັນຈະງ່າຍເນາະ. ພຽງແຕ່ຢາກໃຫ້ທຸກຄົນໃຫ້ຄວາມຮ່ວມມື. ຖ້າທຸກຄົນບໍ່ຂຽນຄົນທີ່ເບີ 1 ເບີ 2 ເບີ 3 ແບບນີ້ ເຮົາຈະສຸ່ມຍາກ ສຸ່ມແຈກຍາກ ເຮົາຈະແຈກຍາກເນາະ. ມີແຕ່ຂຽນຕາມນີ້ ແລ້ວຂ້ອຍຈະຈັບສະຫຼາກເດີທຸກຄົນເດີ. ໂອເຄ ຕາມນີ້ ຜູ້ໃດສົນໃຈຢາກໄດ້ກະຢ່າລືມເຮັດຕາມກະຕິກາເດີ. ຖ້າຄລິບນີ້ມັນມີປະໂຫຍດກະຝາກທຸກຄົນກົດຕິດຕາມ ກົດໄລ ກົດແຊ ກົດຄອມເມັນໃຫ້ກະດີຄືກັນເດີທຸກຄົນເດີ. ໂອເຄ ຕາມນີ້ນະ. ຫວັງວ່າຈະໂຊກດີກັນທຸກຄົນເດີ.